ພ້ອມດຽວກັນນັ້ນ, ຕາງໜ້າຊາວໜຸ່ມກໍໄດ້ສະແດງຄວາມຮູ້ສຶກໃນການເຂົ້າຮ່ວມພິທີໂຮມຊຸມນຸມໃຫຍ່ລະດັບຊາດ ເພື່ອເປັນການສະເຫຼີມສະຫຼອງ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ. ໃນພິທີໂຮມຊຸມນຸມຄັ້ງນີ້ໄດ້ມີກຳລັງປະກອບອາວຸດ, ຊາວຜູ້ອອກແຮງງານ ແລະ ຊາວໜຸ່ມ ໄດ້ຂຶ້ນສະແດງຄວາມຮູ້ສຶກຕໍ່ໄຊຊະນະຂະບວນວິວັດແຫ່ງການຕໍ່ສູ້ປົດປ່ອຍຊາດ, ການຕື່ມແຮງໃຫ້ຕົວ ແລະ ສຸມໃສ່ສອງໜ້າທີ່ຍຸດທະສາດ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ນ້ອງຮູ້ສຶກດີໃຈ ແລະ ມີຄວາມພາກພູມໃຈຫຼາຍທີ່ໄດ້ຕາງໜ້າໃຫ້ຊາວໜຸ່ມໄດ້ມາເຂົ້າຮ່ວມພິທີໂຮມຊຸມນຸມໃຫຍ່ທີ່ເປັນລະດັບຊາດ ທີ່ໃນວັນສ້າງຕັ້ງພັກຄົບຮອບ 70 ປີນີ້. ໃນຖານະທີ່ເປັນຊາວໜຸ່ມ, ນ້ອງມີຄວາມເອກອ້າງທະນົງໃຈທີ່ໄດ້ເຕີບໃຫຍ່ ແລະ ກຳເນີດໃນສະພາບແວດລ້ອມທີ່ແຫ່ງສັນຕິພາບ, ບໍ່ໄດ້ທຸກຍາກທໍລະມານ, ບໍ່ໄດ້ເຈັບປວດຈາກສົງຄາມ, ບໍ່ໄດ້ປະເຊີນໜ້າກັບການກົດຂີ່ຂູດຮີດຂອງສັກດີນາ ແລະ ໄດ້ມີການຝຶກຝົນຫຼໍ່ຫຼອມຕົນເອງຢ່າງແທ້ຈິງ. ໃນນາມເປັນຊາວໜຸ່ມ, ນ້ອງຈະສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ, ຕັ້ງໃຈຮ່ຳຮຽນ, ຕັ້ງໃຈສຶກສາຮ່ຳຮຽນ ເພື່ອພັດທະນາປະເທດຊາດໃຫ້ຈະເລີນກ້າວໜ້າຕໍ່ໄປ. ໂດຍ ຮູ້ສຶກດີໃຈ ແລະກະເປັນກຽດຫຼາຍທີ່ໄດ້ມາຮ່ວມງານ 70 ປີຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວ. ຕ້ອງຂໍອວຍພອນໃຫ້ການນຳພັກລັດມີສຸຂະພາບແຂງແຮງ ແລະ ຂໍໃຫ້ສຳເລັດໃນໜ້າທີ່ວຽກງານ. ນັບແຕ່ມື້ສ້າງຕັ້ງພັກປະຊາຊົນປະຕິວັດລາວເປັນຕົ້ນມາ, ຊາວໜຸ່ມໄດ້ຖືກຂະໜານນາມວ່າເປັນແຂນຂວາຂອງພັກ, ເປັນກະດູກສັນຫຼັງຂອງຊາດ, ເປັນຜູ້ສືບທອດພາລະກິດຂອງພັກ ແລະ ຂອງປະເທດຊາດ. ມີຄວາມພາກພູມໃຈຫຼາຍທີ່ໄດ້ມາຮ່ວມໃນງານສຳຄັນປະຫວັດສາດລາວໃນມື້ນີ້. ໃນນາມທີ່ນ້ອງເປັນນັກຮຽນຈາກໂຮງຮຽນ ມສ ມິດຕະພາບລາວຫວຽດນາມ, ນ້ອງຈະຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນຄົນທີ່ມີຄວາມຮູ້ຄວາມສາມາດ ແລະ ສືບຕໍ່ນຳພາປະເທດຊາດໃຫ້ຈະເລີນຮຸ່ງເຮືອງ. ຊາວໜຸ່ມໄດ້ຄຽງບ່າຄຽງໄຫຼ່ກັບພັກຕະຫຼອດມາ. ພັກໄດ້ຊີ້ທິດແນວທາງໃຫ້ຊາວໜຸ່ມກຳແໜ້ນແນວທາງການເມືອງແນວຄິດ, ນຳເອົາແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ, ລະບຽບກົດໝາຍຂອງລັດ ແລະ ມູນເຊື້ອອັນດີງາມຂອງພັກຂອງຊາດ, ຕື່ນຕົວປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດໃຫ້ມີຄວາມຮັ່ງມີ, ເຂັ້ມແຂງ, ຮຸ່ງເຮືອງສີວິໄລ ແລະ ຍຸຕິທຳ. ດັ່ງຄຳຂວັນທີ່ວ່າ, ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການຊາວໜຸ່ມຂານອາສາ.